ທາສີເກັບສີລາຍລະອຽດໝົດແລ້ວນະພີ່ນ້ອງເອີຍ. ນີ້ ນີ້ເພິ່ນເຮັດທາງໃຫ້ລົດ ເອົາລົດຈັກຂຶ້ນນີ້ສະບາຍ. ນີ້ຄືທາງດ້ານຫຼັງພີ່ນ້ອງ ທາງດ້ານຫຼັງ ນີ້ ເອົາຖູ ນີ້ ມັນບໍ່ໄດ້ຍາກນະ ຄ່ອຍຂູດອອກ. ສະບາຍດີທ່ານຜູ້ຊົມ ບັນຍາກາດຍາມຕອນສວຍໆ ທ່ານຜູ້ຊົມ ຕອນນີ້ປະມານເວລາ 11 ໂມງ ທ່ານຜູ້ຊົມເນາະ. ສຳລັບຄລິບວິດີໂອນີ້ ບ່າວຕຸກຈະມາອັບເດດລ່າສຸດເລີຍ ບ້ານຂອງສາມສາວເຜົ່າຕາໂອ້ຍ ພີ່ນ້ອງເນາະ. ຫຼັງຈາກທີ່ບ່າວຕຸກໃຫ້ທີມງານ ແລ້ວກະທັງສາມສາວເນາະ ມາອະນາໄມພື້ນທີ່ເນາະ ຂອງບ້ານ ຖືວ່າຄືບໜ້າໄປ ໂຢ ຢາກວ່າ 100% ແລ້ວເດ້ພີ່ນ້ອງເນາະ. ນີ້ ອັນນີ້ຄືເດີ່ນບ້ານພີ່ນ້ອງ ໜ້າບ້ານນີ້ ສາມສາວເພິ່ນອະນາໄມແລ້ວພີ່ນ້ອງນີ້ ອະນາໄມລຽບຮ້ອຍນີ້ເນາະ. ນີ້ທາງດ້ານນີ້ແມ່ນບ້ານຂອງສາມສາວເນາະ ເພິ່ນທາກັນເປື້ອນ ທາສີເກັບສີລາຍລະອຽດໝົດແລ້ວນະພີ່ນ້ອງເອີຍ. ນີ້ຖືວ່າບ້ານນີ້ເນາະ ໃຫຍ່ໆ ນີ້ ຕີນເພິ່ນກໍທາສີແດງງາມໆ ແລ້ວນີ້ເນາະ ສີເຂົ້າກັນເປະໆ ເລີຍນີ້ພີ່ນ້ອງ. ອັນນີ້ຄືດ້ານໜ້າເນາະ ດ້ານໜ້າເພິ່ນກໍເກັບລາຍລະອຽດແລ້ວນີ້ ທາສີ. ອັນນີ້ເພິ່ນເຮັດທາງໃຫ້ລົດ ເອົາລົດຈັກຂຶ້ນນີ້ສະບາຍແລ້ວນີ້ເນາະ ເວລາເຮົາຢາກເອົາລົດເຂົ້າເຮືອນເຂົ້າຊານ. ນີ້ ອັນນີ້ເພິ່ນກໍເກັບລາຍລະອຽດແລ້ວເນາະ ເກັບແລ້ວໝົດແລ້ວ ສຳລັບເຮືອນສາມສາວ. ແລ້ວກະທາງດ້ານໃນນີ້ຍັງບໍ່ທັນໄດ້ຖູພື້ນເນາະ ແລ້ວກະໃສ່ຢາແນວໂຕທີ່ວ່າມັນຍັງບໍ່ທັນໃສ່ນີ້ເນາະ ເພາະວ່າຝົນຕົກ ຟ້າຮ້ອງ ຝົນລົມ ເຮົາເລີຍຍັງບໍ່ທັນໄດ້ໄປຕາໂອ້ຍ. ແຕ່ຊິໄປມື້ນີ້ແຫຼະພີ່ນ້ອງເນາະ ໄປເກັບລາຍລະອຽດທຸກຢ່າງມື້ນີ້ເລີຍເນາະ ໄປກັບສາມສາວ. ອ້າວ ສອງເຖົ້ານີ້ນັ່ງລົມກັນເລີຍເນາະ. ທາງຂ້າງນີ້ກໍແລ້ວແລ້ວເນາະ ນີ້ ທາສີ ເກັບລາຍລະອຽດລຽບຮ້ອຍພີ່ນ້ອງ ທາງດ້ານຂ້າງນີ້. ເອົາ ດຽວຊິເລາະເບິ່ງລອບໆ ເນາະ ເພິ່ນທາແລ້ວນີ້ ສີກັນເປື້ອນນີ້ເນາະ ທາລະອຽດແລ້ວ. ແລ້ວກໍດ້ານຂ້າງນີ້ ຍັງແຕ່ສີໂຕນີ້ ມັນຍັງບໍ່ທັນແຫ້ງເນາະ ຕົວເຮົາສາບໂບກໃໝ່ນີ້. ແລ້ວຕົວນີ້ເພິ່ນກໍເທລຽບຮ້ອຍເລີຍ ທາງດ້ານຫຼັງເນາະ ບ່າວຕຸກສັ່ງໃຫ້ເທ ນີ້ ເທລຽບຮ້ອຍ. ຕົວນີ້ແມ່ນຊິເອົາທໍ່ມາຕໍ່ໃສ່ ເພື່ອຊິເຮັດໃຫ້ມັນເປັນບ່ອນລະບາຍນ້ຳເນາະ ບໍ່ແມ່ນ ໃຫ້ເປັນບ່ອນທໍ່ລະບາຍອາກາດເນາະ. ອັນນີ້ຄືທາງດ້ານຫຼັງພີ່ນ້ອງ ທາງດ້ານຫຼັງນີ້ ເທກັນເປື້ອນລຽບຮ້ອຍນະ ກັນເປື້ອນຮອດດ້ານຫຼັງເລີຍ. ໂອ້ ງາມເນາະ ສາມສາວເນາະ. ສະບາຍດີ. ໂດຍ ສະບາຍດີ. ອ້າວ ນີ້ພີ່ນ້ອງເນາະ ແຕ່ງຕົວງາມໆ ແທ້ນີ້ເນາະ. ນີ້ ບໍ່ແມ່ນຈັ່ງຊັ້ນນີ້ນາງ ເຈົ້າເອົານ້ຳ ເຈົ້າເບື້ອງໜຶ່ງນີ້ ເຈົ້າເອົາມາຈຸ່ມໃສ່ພີ້ ເອົາອອກ ຈຸ່ມໃສ່ນີ້ ຈຸ່ມ ຈຸ່ມ ແລ້ວກໍ ແລ້ວກໍຖອກນ້ຳອອກ ຖອກນ້ຳອອກ ມື້ນີ້ ຖອກນ້ຳອອກ ຖອກ ຖອກອອກໝົດ ໂອເຄ ບໍ່ໄດ້ ແລ້ວກໍມາອັນນີ້ໃສ່ນີ້ ນີ້ໃສ່ໂຕນີ້ ປັ້ນເອົານ້ຳອອກຈັກໜ້ອຍນີ້ ປັ້ນ ປັ້ນ ຍູ້ລົງ ນັ້ນແຫຼະ ຍູ້ລົງ ຍູ້ອີກ ໂອເຄ ປະມານນັ້ນ ແລ້ວກໍໄປຖູບາດນີ້ ເດ້ ແນວນັ້ນໄດ໋. ແຕ່ເວລາເຈົ້າໄດນ້ຳໃສ່ ບໍ່ຕ້ອງໃສ່ໃຫ້ເຕັມກໍໄດ້ ເຈົ້າໃສ່ນ້ຳ ຢ່າມັນ ມັນອອກບໍ່ໝົດດອກ ມັນສ່ຳນັ້ນແຫຼະ ມັນ ເພາະວ່າມັນຕິດເດ້. ເອົານ້ຳໄປນຳກໍໄດ້ ເອົານ້ຳຈັກເຄິ່ງໜຶ່ງໂຕນັ້ນ. ອັນນີ້ເພິ່ນຈະຊິຕໍ່ມື້ນີ້ເນາະ ເພິ່ນຊິຕໍ່ລະບົບໃສ່ໃຫ້ລຽບຮ້ອຍມື້ນີ້ເນາະ. ໃສ່ເຄິ່ງໜຶ່ງ ພໍແລ້ວ ໄດ້ແລ້ວ ສ່ຳນັ້ນພໍແລ້ວ. ໂອເຄ ໄປ ໄປຖູ. ສະບາຍພີ່ນ້ອງເອີຍ. ອັນນີ້ເພິ່ນກໍເຮັດແລ້ວລຽບຮ້ອຍແລ້ວນີ້ ມີທໍ່ ແຕ່ວ່າເຮົາຍັງຊິໄດ້ຕໍ່ລະບົບທໍ່ນີ້ ເຮົາຊື້ທໍ່ມານີ້ເນາະ ທໍ່ນີ້ ລົດບ່າວຕຸກມັນສັ້ນພີ່ນ້ອງເນາະ ຊ່ວງສັ້ນ ມັນກໍຕ້ອງໄດ້ຕັດເອົາ ຕັດແລ້ວກໍເພື່ອຈະມາຕໍ່ເອົາ ເອົາຊື້ຂໍ້ຕໍ່ມາຕໍ່ໃສ່ກໍໄດ້ເນາະ. ລະບົບທໍ່ນະ ຊິຕໍ່ອ່າງນ້ຳ 1000 ລິດນີ້ລົງມາ ເພື່ອຈະເອົາເຂົ້າຫ້ອງຄົວເນາະ. ມີນ້ຳຢາ ມີນ້ຳຢາ ນ້ຳຢາອ້າຍລືມ ຖູໄປກ່ອນໂລດ ດຽວເຮົາໄປຕາໂອ້ຍ ມື້ນີ້ເຮົາຈັ່ງໄປຊື້. ປົດເກີບຖູເຂົ້າໄປ ປັດໝົດແລ້ວບໍ່? ໃສ່ ຍັງບໍ່ທັນ ຖູເປັນຢູ່ບໍ່? ໂອ້ຍ ຕ້ອງໄດ້ປັດກ່ອນ ອັນນີ້ມັນຍັງບໍ່ທັນໄດ້ປັດເທື່ອ. ນີ້ພີ່ນ້ອງ ອັນນີ້ທາງເຮືອນຄົວ FC ຫຼາຍຄົນວ່າມັນບໍ່ໂລ່ງ ຫຼືວ່າມັນບໍ່ມີລົມສອດເນາະ. ນີ້ກໍມັນຈະເຂົ້າທາງປະຕູນີ້ ແລ້ວກໍເຂົ້າທາງນີ້ ມັນເຂົ້າມາມັນບໍ່ໄດ້ອັບເດ້ພີ່ນ້ອງ ມັນພໍດີງາມ ພໍດີຄັກເລີຍເນາະ. ແລະຫ້ອງນ້ຳນີ້ຄືກັນເນາະ ຫ້ອງນ້ຳນີ້ກໍມັນສູງນີ້ ມັນສູງ ລົມມັນກໍຈະເຂົ້າທາງນີ້ ນີ້ ຖ້າເຮົາເຮັດເພດານນີ້ ມັນກໍຈະຕ້ອງໄດ້ໃສ່ອັນດູດກ່ອງດູດອາກາດມາແລ້ວ. ນີ້ດອກໄຟນີ້ມັນຂາດ ໂຕເຮົາເຮັດນະເນາະ ກຳລັງຊື້ມາ ດຽວໃຫ້ເຂົາມາຕິດດອກໄຟ ເອົາດອກໄຟມາໃສ່ນີ້ສະບາຍ ແລ້ວກໍຈະແຈ້ງສະຫວ່າງໝົດເລີຍ ບໍ່ມີມືດນີ້ພີ່ນ້ອງ ບໍ່ໄດ້ມືດ ຈະໃຫ້ເບິ່ງ ອັນນີ້ຄືມືດຊື່ໆ ນີ້ເນາະ. ປັດກວາດອອກມາ ໂອ້ ງາມເນາະ ບັດນີ້ເນາະ ມັນເກັບລາຍລະອຽດແລ້ວເນາະ ບ້ານທ່າເຈົ້າເນາະ. ໂຄສະນາຄລິບອ້າຍຢູ່ ຮະ? ໂຄສະນາຄລິບອ້າຍ ວາສະນາ ວາສະນາງາມ ວາສະນາງາມຊິບໍ່? ທີ່ແທ້ ໂອ້ ງາມເນາະ ເຮືອນ ກໍເໝືອນຢູ່ ວາສະນາຍິ້ມເນາະ ວາສະນາຊື່ນໃຈ. ປັດອອກມາ ອັນນີ້ທີ່ເຮົາຖູເກາະແຖວໆເລີຍ ຖູເປັນແຖວ ເອົາໄປຖູເບິ່ງດູ ໄປແກ້ວຕາ ໄປຮຽນຖູເບິ່ງ ຖູເປັນແຖວນະ. ຖ້າທິດາປັດກ່ອນ ຖ້າທິດາປັດກ່ອນບໍ່? ນາງປັດ ມັນແນ່ນອນແຫຼະເນາະ ມັນເຂົ້າມາ ບໍ່ອອກໄປໃສເລີຍ ບໍ່ອອກໄປໃສເລີຍເນາະ. ມັນຕ້ອງໄດ້ຂັດ ໄດ້ຂັດ ໄດ້ເຊາະ ໄຟຂາດ ຮະ ໄຟຫວາ? ວ່າ ເອົາຖູ ດຽວ ຖູເປັນໜ້າໄປ ຖູເປັນໜ້າກະດານຄືອ້າຍພາຖູນະ ຖູເທື່ອລະສອງແຜ່ນກະຕາກະໂຫຼ ຖູໄປ ຖູໄປ ຖູໄປຈົນສຸດພີ້ ແລ້ວກໍກັບໃໝ່ ເຂົ້າໃຈ? ເອົາຖູເບິ່ງ ໃຫ້ອ້າຍເບິ່ງດູ. ນັ້ນແຫຼະ ນັ້ນລະ ແລ້ວເຮົາໄປຕາໂອ້ຍ ມື້ນີ້ເຮົາຈັ່ງອັນນັ້ນມາ ຈັ່ງຊື້ນ້ຳຢາມາເອົາ ຊື້ນ້ຳຢາມາທາ ມາໃສ່ມັນເນາະ ເຮັດແຮງໆ ມັນບໍ່ເຈັບດອກ. ທີ່ຕົວເບິ່ງຕົວໜຶ່ງນະ ໄປ ລັອກແລ້ວ. ຄັນສົມມຸດວ່າແຮງ ໄປ ມາ ໂອ້ ນັ້ນແຫຼະ ມາຈັບແລ້ວຕຸບເລີຍ. ເປີດກ່ອນແມ່ ເປີດແລ້ວ ເປີດແລ້ວ ບໍ່ຈຳບໍ່? ມີລົມເດ້ ບໍ່ສະອາດ ຮະ? ບໍ່ວ່າ ບໍ່ມີຢາບໍ່ສະອາດນະ ບໍ່ ໃຫ້ຖູໄປເລີຍ ຖູໄປເລີຍ ບໍ່ ຢ່າມັນ ອັນນັ້ນມັນແຫ້ງ ມັນກໍອອກຄືເກົ່າສີນັ້ນ ເພາະວ່າຖູໄປເລີຍ ຖູ ເອົາ ຈັບໃຫ້ເປັນໜຶ່ງ ຈັບກ້ອງນີ້ ຊິສອນເດັກນ້ອຍນີ້ ຜົມບໍ່ເຂົ້າໃຈ ນີ້ ອ້າຍບອກເດ້ ຖູໄປນີ້ ຖູ ຖູໄປນີ້ ເນັ້ນໂລດແຮງ ຕ້ອງຢ້ານ ແລ້ວກໍກັບມາຖູຕົວນີ້ ນີ້ ກໍຖູໄປນີ້ ນີ້ ມັນບໍ່ໄດ້ຍາກ ມັນຈື່ ແລ້ວກັບມາແຖວນີ້ ແຖວລະສອງ ເດີ ເອົາເດີ ອອກມັນ ອອກບໍ່ອອກກະຢ່າມັນ ເພາະວ່າເຮົາຍັງຊິຖູຫຼາຍຮອບຢູ່ເດ້. ຖູໄປໂລດ ໝວດ ໝວດເຂົາເນາະ ບໍ່ແມ່ນວ່າເຮົາວ່າຊິກັບໄປຖູອີກຄືເກົ່ານີ້ ເຮົາຖູໄປເລື້ອຍໆ ມັນອອກບໍ່ກະຢ່າມັນ. ອ້າວ ໂອ້ ອັນນີ້ມັນກໍງາມແມ່ນບໍ່? ອັນນີ້ເບິ່ງ ນັ້ນລະບໍ່? ຖູເປັນຕາ ຕາ ສອງຕານັ້ນເດ້. ຖູກັບຕາ ຕາ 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 ມັນມີຊິວຕົວໜຶ່ງ ອັນໃໝ່ ນັ້ນແຫຼະບໍ່? ແບບນັ້ນແຫຼະ. ເຂົາເອີ້ນວ່າຖູໄປນີ້ ຖູໄປນະ ຖູກັບຫຼັງ ຖູຖອຍຫຼັງ ຖອຍຫຼັງໄປແລ້ວ ມັນກໍສະອາດໄປໜ້າ. ນັ້ນແຫຼະ ອັນນີ້ເຂົາເຮັດຊະ ເອົາໃຫ້ເຂົາ ມີວາສະໜານີ້ ພີ້ ມາພີ້ ມາພີ້ ມາເບິ່ງພີ້ ສອນໃຫ້ແດ່ ເສຍອອກນັ້ນ ຂີ້ມັນນະ. ນັ້ນເດ້ ປະມານນັ້ນແຫຼະ. ມັນຄັກໆ ເອົາ ຢຸດກ່ອນ ຢຸດກ່ອນ ໃຫ້ອັນຊອກອັນນີ້ກ່ອນ ແລ້ວຈັ່ງປັດອີກບາດໜຶ່ງ. ນັ້ນລະ. ຄ່ອຍຂູດອອກ ດຽວເຮົາຖູໄປຫຼາຍມື້ຫຼາຍເວັນແລ້ວມັນກໍຄ່ອຍກ້ຽງໆໄປ. ໂຕນີ້ເຮົາກໍຄ່ອຍອັນນັ້ນອອກ ເພາະວ່າເຮົາ ອັນນີ້ແມ່ນບໍ່ໄດ້ເອົາອັນນັ້ນຮອງບໍ່ ຫຼືວ່າຮອງແລ້ວມັນປີ້ນທາງບໍ່ ມັນກໍເປື້ອນຫຼາຍບໍ່ນະ? ບໍ່ໄດ້ຮອງ ບໍ່ໄດ້ຮອງ ມັນກໍອັນນັ້ນເລີຍ ເປື້ອນເລີຍ. ທຸກດຽວນະບໍ່? ເອົາໄປເອົາຢູ່ໂຕເອົາ. ນັ້ນລະ ຂູດອອກ. ໂອ້ ຖູຫຼາຍມື້ຫຼາຍເວັນພຸ້ນແຫຼະ ຕື່ນສະມາບໍ່ມີວຽກເຮັດກະຄ່ອຍຂັດຄ່ອຍຖູຄ່ອຍອະນາໄມໄປ ແລ້ວມັນກະຄ່ອຍກ້ຽງໄປ. ນີ້ ເຫັນບໍ່ ໂຕໃຫຍ່ໆນີ້ ເອົານ້ຳເຊາະອອກ ນ້ຳເຈົ້າເຊາະແລ້ວກໍໄດ້ໂຕນີ້. ມັນເປັນສີໂຕນັ້ນ ປົກກະຕິຕ້ອງຮອງຜ້າ. ຮະ? ເອົາຜ້າບັດເອີຍ ຮອງ ຮອງແບບເຮົາລຽນໄປຕາມນີ້ລະໄດ້ ເຫັນບໍ່? ເຮົາຖູເນາະ ຖູມື້ຂູເວັນ ແລ້ວມັນກໍຄ່ອຍເລີ່ມກ້ຽງໆໆໆໄປແລ້ວເນາະ. ເຮົາອະນາໄມ ນີ້ ອັນນີ້ກໍເຊາະອອກເດີ ນີ້ເດີ ນີ້ ມັນໃສ່ຫຼາຍໂພດ ມັນເປື້ອນ ຫຼາຍໂພດ. ນັ້ນແຫຼະ ຖືວ່າໃກ້ສຳເລັດແລ້ວເນາະ ໃກ້ສຳເລັດແລ້ວເນາະ. ລະບົບໄຟເປັນຈັ່ງໃດ ໄຕ້ກາງຄືນ? ງາມ ງາມ ງາມບໍ່? ໂດຍ ແຈ້ງມາເລີຍແມ່ນບໍ່? ໂດຍ ແຈ້ງທົ່ວເລີຍເນາະ. ໂດຍ ຖືວ່າທີມງານຊ່າງເພິ່ນກໍຕິດຕັ້ງໃຫ້ລຽບຮ້ອຍນີ້ພີ່ນ້ອງ. ຕູ້ເຢັນເພິ່ນເອົາມາຕັ້ງໃສ່ນີ້ກ່ອນ. ນີ້ ທີ່ຈິງນີ້ຕູ້ເຢັນນີ້ຢ້ານມັນເປື້ອນ ເອົາໄປຕິດໃສ່ໂຕຂ້າງພຸ້ນກໍໄດ້. ຕູ້ເຢັນຢ້ານນ້ຳມັນຍ້ອຍມັນເປື້ອນເນາະ. ໂຕນີ້ມັນເປັນບ່ອນສະວິດໃຫຍ່ເລີຍ ບໍ່ຢາກໃຫ້ມາຕັ້ງຢູ່ນີ້ ລະບົບຕູ້ເຢັນ ໃຫ້ມາຢູ່ນອກເອົາ. ນີ້ພີ່ນ້ອງ ລຽບຮ້ອຍແລ້ວ ເພິ່ນຕິດຕັ້ງໃຫ້ລຽບຮ້ອຍແລ້ວເນາະ. ເດີນໄຟລຽບຮ້ອຍແລ້ວ ທີມງານຊ່າງເຮັດ. ດ້ານໃນນີ້ຄືກັນ ອັນນີ້ຫ້ອງສາມສາວເພິ່ນ ດອກໄຟ. ອັນນີ້ມີຮູປັກສຽບສອງຮູເນາະ. ແລ້ວກໍນີ້ ເພິ່ນມອດໄຟຢູ່ເນາະ ເພິ່ນປິດສະວິດຢູ່ພີ້ ອັນນັ້ນຍັງບໍ່ໄດ້. ທາງດ້ານຫຼັງ ແມ່ນເຮົາເກັບສີຕາມຫຼັງໂຕນີ້ ເກັບລາຍລະອຽດຕາມຫຼັງອີກເນາະ. ດ້ານຫຼັງຫ້ອງນ້ຳ ຫ້ອງນ້ຳ ຖືວ່າແຈ້ງເນາະ ບໍ່ແມ່ນວ່າບໍ່ມືດເດ້ ມັນບໍ່ໄດ້ມືດເດ້ພີ່ນ້ອງ ແຈ້ງ. ລົມກໍທັ່ງເຂົ້າມາເນາະ ລົມກໍພັດເຢັນສະບາຍຈ່ວຍໆໂລດ. ເຂົ້າມາຕາມປ່ອງ ຕາມນີ້ພ້ອມ ຕາມນີ້ພ້ອມເນາະ ໄດ້ສະບາຍເລີຍ. ອ່າງນ້ຳກໍຢູ່ນີ້ ດຽວເພິ່ນຊິຕໍ່ອ່າງນ້ຳເນາະ ຕໍ່ລະບົບນ້ຳເຂົ້າໃນນີ້ລຽບຮ້ອຍເນາະ ໃຊ້ໄດ້ສະບາຍ. ຂາດຢ່າງດຽວຕໍ່ໄປນັ້ນກໍຄືນ້ຳບາດານເນາະ ຫຼືວ່າເຈາະນ້ຳແທ້ງນັ້ນແຫຼະ. ຍັງຕ້ອງລໍອີກ. ອັນນີ້ຄືເພິ່ນອະນາໄມຮຽບຮ້ອຍເລີຍເດີພີ່ນ້ອງ ນີ້ ອະນາໄມສະອາດສະອ້ານຮຽບຮ້ອຍເນາະ. ທາງດ້ານຫຼັງຫ້ອງຄົວ ນີ້ ທາງດ້ານເທິງ ຕີນນີ້ເພິ່ນກໍເກັບແລ້ວນີ້ ເກັບສີເກັບລາຍລະອຽດຮຽບຮ້ອຍເນາະ. ເທກັນເປື້ອນ ໄມ້ເພິ່ນກໍໄວ້ເປັນລະບົບລະບຽບນີ້ ນີ້ເນາະ. ໄມ້ຕອກຂອກຕາ ສາຍຍົງສາຍຢາງ ສາຍຟືນສາຍໄຟ ມີແຕ່ນີ້ແຫຼະ. ຕໍ່ໄປກໍມ້າງຕູບນີ້ແຫຼະພີ່ນ້ອງ ມ້າງຕູບເຮັດໃໝ່ເນາະ ໃຫ້ມັນງາມກວ່າດີ ຫາໄມ້ທີ່ມັນແໜ້ນໜາຖາວອນກວ່ານີ້. ກໍຊິປະມານນີ້ພີ່ນ້ອງ ບ້ານສາມສາວເນາະ ຖືວ່າຄືບໜ້າໄປແລ້ວ 100% ແລ້ວເດ້ນີ້ເນາະ ຖືວ່າໃກ້ຊິໄດ້ສົ່ງມອບແລ້ວເດ້ນີ້. ນີ້ສົ່ງມອບເຮືອນຂອງສາມສາວໃຫ້ກັບເຈົ້າຂອງເພິ່ນແລ້ວບັດນີ້ເນາະ ຖືວ່າສຳເລັດເສັດສິ້ນ. ສະບາຍດີພໍ່ເຖົ້າ ບ້ານສວນ ບ້ານສວນ ເອີ ບ້ານສວນ ບ້ານສວນ ໃກ້ເລີຍໄດ໋ນີ້ໄດ໋ ໃກ້ຊິຮອດ ໃກ້ຊິປິດຈອບແລ້ວໄດ໋ນີ້ໄດ໋. ເອີ ຖືວ່າຢາກຮອດ 99.9 ເລີຍໄດ໋ນີ້ໄດ໋ເນາະ. ມີແຕ່ທາງເຮືອນຄົວ ແລ້ວກະທາງນອກນັ້ນແມ່ນໃຫ້ສີ ບໍ່ແມ່ນໃຫ້ສີ ໃຫ້ສາບໃຫ້ປູນນະມັນແຫ້ງກ່ອນເນາະ ເພາະວ່າເຮົາທາເລີຍບໍ່ໄດ້ ມັນບໍ່ຢາກຈັບ ໃຫ້ຕ້ອງມັນແດດປະມານອາທິດໜຶ່ງສອງອາທິດ ເຮົາຈັ່ງທາເນາະ. ຄັນດົນແຮ່ງທາ ປະມານ 20-30 ມື້ຈັ່ງທາແຮ່ງຄັກເນາະ. ອັນນີ້ເຮົາບໍ່ກ້າທາເດ້ ທາລະມັນຊິຫຼອກ ແມ່ນເນາະ. ຊ່າງເຂົາກໍຈະເດີນວຽກແນວອື່ນອີກ ຕໍ່ໄປອີກໄດ໋. ຖືວ່າໄຟນີ້ຮຸ່ງແຈ້ງຄັກບໍ່ເນາະ? ຄັກ ໂອເຄເນາະ. ເອີ ຮຸ່ງ ທັງສອງຂ້າງ ທັງໜ້າເຮືອນຄົວ ທັງຫຼັງຫ້ອງໂຖງ ຄົບໝົດເລີຍເນາະ. ເອີ ຮຽບຮ້ອຍແລ້ວເນາະ. ຮຽບຮ້ອຍແລ້ວ ຄືກາງເວັນນີ້ແຫຼະ. ເອີ ຮຸ່ງນີ້ ຮຸ່ງຄືກາງເວັນແມ່ນບໍ່? ຄືກາງເວັນນີ້ແຫຼະ. ຄັກເນາະ. ຢ່າຫຍັບມານຳຂ້ອຍແມ່ ຂ້ອຍຫຍັບມາ ແຮ່ງຫຍັບມາ. ເຈົ້າຢູ່ພີ້ ເຈົ້ານັ້ນຢູ່ພີ້. ເອີ ຂ້ອຍລະຢາກໃຫ້ເຫັນເຈົ້ານີ້ ເຈົ້າໄປແຮ່ງຫຍັບໄປນຳຂ້ອຍອີກ. ເອີ ເນາະ. ຖືວ່າມາແຕ່ເຊົ້ານີ້ບໍ່? ມາແຕ່ເຊົ້ານັ້ນ. ໂອ້ ດີມົກດີໃຈເນາະ ລູກຫຼານໄດ້ເຮືອນງາມເນາະ. ດີໃຈແລ້ວມາເບິ່ງລູກຫຼານ ມາເບິ່ງລູກຫຼານນີ້ແຫຼະ. ອະນາໄມນີ້ແຫຼະ ອະນາໄມນີ້ເນາະ. ໂດຍ ອະນາໄມນີ້ ບ່ອນຢູ່ບໍ່ ໜ້າບ້ານໜ້າຫຍັງນີ້ ຈັກມື້ລະ? ແຕ່ວານນີ້ບໍ່? ເອີ ອະນາໄມວານນີ້ ວານນີ້ ສຳເລັດວານນີ້ເນາະ. ສຳເລັດວານນີ້ ໂອ້ ສຳເລັດ. ເຈົ້າກໍມາບໍ່ວານນີ້? ເອີ ມາເນາະ ມາ. ມື້ນີ້ກໍສະແດງວ່າພັກວຽກອີກ ບໍ່ໄດ້ໄປວຽກອີກ. ພັກວຽກ ບໍ່ມີ ຢາກເບິ່ງລູກຫຼານອະນາໄມນີ້ ແລ້ວກໍເຮົາອະນາໄມພ້ອມຫັ້ນ. ແມ່ນແຫຼະ ຕ້ອງດິນອ້ອມຂ້າງນີ້ກໍຕ້ອງອະນາໄມອອກໃຫ້ເຂົາເຈົ້າເດ້ ບໍ່ໃຫ້ເປິ ບໍ່ໃຫ້ເປື້ອນດິນເຂົາເຈົ້າເນາະ. ຕໍ່ໄປກໍຄັນ ຖ້າເຈົ້າຢູ່ຕໍ່ໜ້າກໍນີ້ແຫຼະ ຫາຫຼັກນີ້ແຫຼະ ຫາຫຼັກມາເຮັດຫຼັກຮົ້ວ ຕັດຫຼັກງາມໆ ໄດ້ເຮືອນງາມ. ໂອ້ ອັນນີ້ເຮັດໃຫ້ຮຽບຮ້ອຍເນາະນີ້ເນາະ. ໂອ້ ຈອດເຫຼັກ ເປັນໂຕະກິນເຂົ້າເນາະນີ້ເນາະ. ເຮັດຫຼິ້ນຊື່ໆບໍ່? ໂອ້ ຄັກເລີຍເນາະ. ເອີ ນັ້ນນີ້ແມ່ ນີ້ ທີມງານຊ່າງເພິ່ນເຮັດໃຫ້ ສາມສາວພີ່ນ້ອງ. ໂອ້ ຄັກແຫຼະ ເປັນໂຕະກິນເຂົ້າອັນນີ້ນະ ໂຕະນັ່ງກິນເຂົ້າ ນີ້ເດ້. ນີ້ເພິ່ນຈອດເຫຼັກໃສ່ແຕ່ລະຈຸດ ແຕ່ລະຈຸດນີ້ນະ. ໂອເຄ ຄັກເນາະ. ໂອ້ ໄດ້ເລື່ອງ ໄດ້ເລື່ອງ. ທາສີໃສ່ໃຫ້ງາມ ບໍ່ທາສີກໍໄດ້. ແລ້ວນີ້ເປັນໂຕະກິນເຂົ້າແລ້ວພີ່ນ້ອງນີ້ ໂຕະນັ່ງຮັບປະທານອາຫານສະບາຍ. ເລື່ອງ ເອີ ເຄື່ອງນີ້ກໍໄດ້ເອົາໄປທາງຫຼັງ. ເຄື່ອງຄົວນີ້ເອົາໄປເຮັດຢູ່ໃນນັ້ນເລີຍນະ ເຮັດເປັນຄົວເລີຍນະໂຕນັ້ນ. ຂົນເອົາໄປໄວ້ນະ ລົງໃສ່ເຂົ້າສານໄວ້ ມັນຈະງາມເນາະ. ມີວຽກມີງານເຮັດເຮືອນຄົວ. ແມ່ນ ບໍ່ເຮັດແລ້ວຢູ່ນີ້ ໄປເຮັດເຮືອນຄົວໜ້າບ້ານ. ແນວໃດແຜນເຈົ້າ ແຜນເຈົ້າແນວໃດ? ນີ້ມານັ່ງນີ້ໃກ້ໆນີ້ ມາທ່ານ ຕັ້ງມາໃຫ້. ນີ້ນະ ເຮົາຢາກປຶກສານຳລູກຫັ້ນນະ ເຮົາຄິດວ່າ ຄັນວ່າໄດ້ນີ້ແມ່ນນະ ຈິດໃຈເຮົາຊ່ຳມື້ໃດກໍໄດ້ ແຕ່ວ່າເຮົາຄິດວ່າມື້ອື່ນຄັນໄດ້. ໂອ້ ເຈົ້າຄິດວ່າມື້ອື່ນ. ເຮົາຄິດວ່າມື້ອື່ນ. ເອີ ມາຈັບກ້ອງມາ ນັ່ງ ລົມນຳເລີຍ. ມື້ອື່ນກໍມື້ອື່ນ ບໍ່ມີບັນຫາກັບເຮົາ. ມື້ອື່ນກໍຄືເຮົາເວົ້າຊິກ່ອນນັ້ນແຫຼະ ນຳລູກຫັ້ນນະ. ເວລາເຮົາຂໍແຮງງານລູກຫັ້ນ ໃຫ້ຊື້ຊີ້ນຫັ້ນ ມື້ນີ້ໃຫ້ລູກກັບ ມື້ອື່ນມາແຕ່ເຊົ້າໄດ້ບໍ່? ເອີ ໃຫ້ເຮົາກັບ ມື້ອື່ນມາແຕ່ເຊົ້າ. ມື້ອື່ນມາແຕ່ເຊົ້າ ມາຊື້ອັນນັ້ນນະ ຊີ້ນ. ແນວນີ້ເນາະທ່ານຜູ້ຊົມເນາະ ຈຸດປະສົງຂອງພໍ່ເຖົ້າເພິ່ນ ຫຼັງຈາກທີ່ທີມງານເຮົານີ້ນະເນາະ ເຮັດ ຕັ້ງກ້ອງເຮັດຫຍັງ ຫຼັງຈາກທີ່ວ່າທີມງານເຮົານີ້ເນາະ ທີມງານຊ່າງອຸ້ມນີ້ເພິ່ນເຮັດເຮືອນຫຼັງນີ້ເສັດສິ້ນເປັນທີ່ຮຽບຮ້ອຍຕາມທີ່ ຫຼວງຕາຈິວເພິ່ນໄດ້ໃຫ້ງົບປະມານມາໃນການສ້າງບ້ານນີ້ເນາະ ເຮົາກໍໄດ້ຕໍ່ເຕີມຕະຫຼອດ. ປົກກະຕິນີ້ຈາກ 7 ຄູນ 9 ກໍໄດ້ຕໍ່ອອກທາງໜ້າອີກ 3 ແມັດເນາະ ກໍເປັນ 7 ຄູນ 12 ແລ້ວກໍໄດ້ຕໍ່ອອກທາງຫຼັງອີກແມ່ນບໍ່? 2 ແມັດອີກພີ່ນ້ອງເນາະ ກໍເປັນ 7 ຄູນເທົ່າໃດແລ້ວ? ຄູນ 10 15 ແຫຼະພີ່ນ້ອງເນາະ ແມ່ນບໍ່? ແມ່ນ ເປັນ 15 ແມັດ. ແລ້ວມື້ນີ້ເຮືອນມັນກໍກວ້າງໃຫຍ່ ແລະທີມງານເຮົາກໍປົກກະຕິກໍແລ້ວແຕ່ດົນ ແລ້ວມັນກໍໄດ້ຂະຫຍາຍເວລາອອກໄປອີກ. ຫຼັງຈາກນັ້ນກໍມາຮອດມື້ນີ້ເນາະ ທາງທີມງານຊ່າງອຸ້ມ ແລ້ວກໍທາງສາມສາວເນາະ ກໍຖືວ່າອະນາໄມໜ້າບ້ານ ເດີ່ນບ້ານ ທັງດ້ານໜ້າ ດ້ານຂ້າງ ດ້ານຫຼັງ ແລ້ວກໍເກັບລາຍລະອຽດ ກໍຄືເທກັນເປື້ອນຮອບຂ້າງຂອງເຮືອນ ລວມເຖິງດ້ານຫຼັງພ້ອມ ສຳເລັດເສັດສິ້ນເປັນທີ່ຮຽບຮ້ອຍ ແລ້ວກໍໄດ້ທາສີກັນເປື້ອນທາງນອກທາງໃນ ແລ້ວກໍຍັງນີ້ແຫຼະ ມີແຕ່ສາມສາວເກັບລາຍລະອຽດທາງດ້ານໃນນີ້ ກໍຄືບ່ອນທີ່ວ່າປູນຍ້ອຍ ບ່ອນທີ່ວ່າມີສີຍ້ອຍຫຍັງຕ່າງໆ ເຮົາກໍຈະເກັບລາຍລະອຽດ ອັນທີໜຶ່ງເນາະ ກໍຄືຕົວນີ້ ແລ້ວກໍຈະໄດ້ຖູພື້ນຖູຫຍັງເນາະ ແລ້ວກໍຊິໄດ້ໄປຊື້ ອີກສ່ວນໜຶ່ງກໍຊິໄດ້ເດີນທາງໄປຕາໂອ້ຍ ເພື່ອຈະໄປຊື້ເປັນໝໍ້ ຖ້ວຍເນາະ ຈານຊາມ ບ່ວງ ແມ່ນຫຍັງຕ່າງໆເນາະ ຈອກ ເປັນຈອກ ເດ້ ມີດນະ ລືມຊ້ຳ ຊື້ແລ້ວປະໄວ້ຢູ່ເຮືອນ ມີດນະ ຄົບຊຸດແລ້ວ. ໂຕຫຍັງອັນນັ້ນ ປັດແລ້ວແຂນ. ຢ່າລາວດອກ ອັນນັ້ນມັນເປັນເອກະລັກຂອງລາວ. ແລ້ວຖືວ່າກຽມໄປຊື້ຢູ່ຕາໂອ້ຍມື້ນີ້ ບ່າວຕຸກນີ້ຊິໄດ້ພາສາມສາວໄປເນາະ ແລະໃນນັ້ນກໍຄືແຜນຂອງພໍ່ເຖົ້າເພິ່ນ ຫຼັງຈາກທີ່ວ່າເຮືອນນີ້ເສັດສິ້ນສົມບູນ ຫຼືວ່າຖືວ່າປະມານ 99.9% ແລ້ວເນາະ ຍັງອີກເປີເຊັນໜຶ່ງກໍຮອດ 100 ແລະເພິ່ນຢາກ ຈິດໃຈຂອງພໍ່ເຖົ້າເພິ່ນນີ້ກໍຄືຢາກຕອບແທນ ຫຼືວ່າສະແດງຄວາມດີມົກດີໃຈເນາະ ກັບບ່າວຕຸກ ແລະກະທີມງານຊ່າງ ທີ່ວ່າໄດ້ມາສ້າງເຮືອນຫຼັງນີ້ ຕັ້ງແຕ່ເກີດແຕ່ຄານມາ ກໍບໍ່ເຄີຍມີໃຜມາຊ່ວຍ ບໍ່ເຄີຍ ແລ້ວກໍບໍ່ເຄີຍໄດ້ເຮືອນຫຼັງງາມໆແບບນີ້ຈັກເທື່ອ ບໍ່ເຄີຍ ແລ້ວກໍບໍ່ຄິດບໍ່ຝັນເນາະ ບໍ່ ນັບແຕ່ເກີດເປັນຄົນມາຈົນອາຍຸ ແມ່ນແຫຼະ 60 70 ເນາະ 70 ກໍຍັງບໍ່ເຄີຍມີໃຜມາຊ່ວຍເຫຼືອຈັ່ງຊີ້ຈັກເທື່ອ ຫຼືວ່າມັນເປັນເຮືອນຫຼັງດຽວຂອງເມືອງຕາໂອ້ຍ ແຂວງສາລະວັນກໍວ່າແມ່ນເນາະ ທີ່ມີຄົນມາຊ່ວຍເຮືອນຫຼັງບັກໃຫຍ່ຄືຈັ່ງຊີ້ ເຊິ່ງຜູ້ໂຊກດີນັ້ນກໍຄືເປັນຫຼານສາວຂອງເພິ່ນ ກໍຄືທັງສາມສາວນັ້ນ. ສະນັ້ນເລີຍເພິ່ນຢາກຕອບບຸນແທນຄຸນເນາະ ກໍເລີຍວ່າຢາກໃຫ້ ຢາກມັດແຂນ ຄັນຊິວ່າແລ້ວກໍຈະຜູກແຂນ ແຕ່ເປັນການຜູກແຂນນີ້ຍັງບໍ່ທັນໄດ້ຂຶ້ນບ້ານເນາະ ຍັງ ເປັນຜູກແຂນຕາມຮີດຕາມຄອງເຂົາເຈົ້າ ແມ່ນ ຕອບບຸນແທນຄຸນ ແມ່ນ ທີມງານຊ່າງຊື່ໆ ທີ່ມາຊ່ວຍສ້າງຊື່ໆ ຕີແຜ່ລວມໆກໍຄືທາງພໍ່ເຖົ້າຄົນນີ້ມີນ້ຳໃຈເນາະ ໂດຍທີ່ວ່າບ່າວຕຸກ ແລະກະທີມງານຊ່າງນີ້ບໍ່ໄດ້ມີຈຸດປະສົງ ຫຼືວ່າເຈດຕະນາບີບບັງຄັບວ່າຕ້ອງໄດ້ມັດຂໍ້ຕໍ່ແຂນ ຕ້ອງນັ້ນນີ້ ແຕ່ອັນນີ້ມັນຄືຄວາມສະໝັກໃຈຂອງພໍ່ເຖົ້າ ແລະກະຄອບຄົວເພິ່ນເອງເນາະ ເລີຍຢາກເຮັດຢາກສ້າງໂຕນີ້ຂຶ້ນມາເນາະ ເພື່ອໃຫ້ມັນເປັນສະຕໍຣີຄວາມຊົງຈຳດີໆເນາະ ໃຫ້ກັບທີມງານສ້າງ ແລ້ວກະພໍ່ເຖົ້ານີ້ທີ່ໄດ້ເດີນທາງມາເຮັດມາສ້າງຢູ່ນີ້ ແລະອັນໃດມັນດີ ອັນໃດມັນຈົບມັນງາມ ກໍຢາກ ຖ້າເຮົາໄດ້ ຄັນວ່າແລ້ວກະໜີຈາກກັນ ກໍໃຫ້ມີຄວາມຊົງຈຳດີໆ ໃຫ້ມັນຄິດຮອດຫັ້ນນະເນາະ ຢູ່ໃຫ້ເພິ່ນວ່າດີ ໜີໃຫ້ເພິ່ນວ່າຄິດຮອດ ວ່າຊັ້ນຊະເນາະ. ອັນນີ້ຄືເຈດຕະນາ ແລະຈຸດປະສົງຂອງພໍ່ເຖົ້າເພິ່ນ ແລ້ວເຮົາກໍບໍ່ຂັດເນາະ ບໍ່ວ່າ ຖືວ່າທີມງານຊ່າງອຸ້ມນີ້ໄປເຮັດງານຢູ່ໃສ ກໍຖືວ່າເຮັດແລ້ວ ແລ້ວກໍຮັບມອບແລ້ວກໍຈະເມືອໂລດໃດ໋ ບໍ່ໄດ້ວ່າອີກ ວ່າຜູກມັດຂໍ້ຕໍ່ແຂນ ແຕ່ເຈົ້າສະເໜີມາຈັ່ງຊັ້ນ ກໍຖືວ່າທາງເຮົາກໍເຫັນດີ ດີມົກດີໃຈນຳ ທີ່ທາງພໍ່ເຖົ້າ ແລະກໍຄອບຄົວເພິ່ນນັ້ນເນາະ ໄດ້ມີຈິດໃຈທີ່ວ່າເອື້ອເຟື້ອເຜື່ອແຜ່ເນາະ ແລ້ວກໍຢາກຕອບບຸນແທນຄຸນ ກໍວ່າແມ່ນເນາະ ຢາກສະແດງຄວາມມີນ້ຳໃຈໃຫ້ກັບບ່າວຕຸກ ແລະກໍທີມງານຊ່າງ ໂດຍທີ່ວ່າຢາກມີຝ້າຍມັດແຂນນີ້ແຫຼະເສັ້ນໜຶ່ງເນາະ ແທນຄວາມຮັກຄວາມຫ່ວງໃຍ ແທນຄວາມຂອບບຸນຂອບຄຸນເນາະ. ສະເພາະທີມງານຊ່າງ ຍັງບໍ່ທັນເວົ້າເຖິງ FC ຫຼືວ່າຜູ້ໃຫຍ່ໃຈບຸນ ກໍຄືທາງຫຼວງຕາເພິ່ນ ບໍ່ທັນເວົ້າເຖິງໂຕນັ້ນເນາະ ກໍເລີຍຄິດວ່າຢາກຈັດພິທີໂຕນີ້ຂຶ້ນມາ ກໍຄືມັດຂໍ້ຕໍ່ແຂນເນາະ ກິນເລັກໆນ້ອຍໆ ພາຍໃນມື້ອື່ນນີ້ແມ່ນບໍ່? ມື້ອື່ນ ຖ້າເປັນໄປໄດ້ເນາະ ໂດຍ ມື້ຈົບມື້ງານຈະແມ່ນມື້ອື່ນ ໂດຍ ຖ້າເຮົາທີມງານກະບໍ່ມີແລ້ວແນວຢາກຂັດເນາະ ກໍມີແຕ່ເຫັນດີເນາະ ຖ້າວ່າມັນດີ ມັນຈົບ ມັນງາມ ເພິ່ນຢາກເຮັດກໍຂັດເພິ່ນບໍ່ໄດ້ ເພິ່ນຢາກຕອບບຸນແທນຄຸນ ເຮົາກໍເຮັດມື້ອື່ນນີ້ເລີຍເນາະ ໂດຍ ແລ້ວກໍເລີຍເພິ່ນຢາກໃຫ້ບ່າວຕຸກນີ້ໄປຊື້ຊີ້ນເນາະ ບໍ່ມີການຂ້າສັດອີ່ຫຍັງຕ່າງໆເນາະ ເຈົ້າ ບໍ່ມີການຂ້າສັດສາວາສິ່ງເນາະ ເປັນວັນສິລິມົງຄຸນໃນການຜູກຂໍ້ຕໍ່ແຂນ ແຕ່ຍັງບໍ່ໄດ້ໝາຍຄວາມວ່າຂຶ້ນບ້ານໃໝ່ເນາະ ເພິ່ນຈະຊື້ຊີ້ນຕະຫຼາດເອົາເນາະ ເປັນເນື້ອງົວເນື້ອຫຍັງນີ້ແຫຼະ ມາເຮັດຢູ່ສູ່ກັນກິນເນາະ ບອກອ້າຍບອກນ້ອງ ບອກເຖົ້າບອກແກ່ ບອກຍາດມິດສະຫາຍເນາະ ເຈົ້າ ມາຮ່ວມເປັນສັກຂີພະຍານເນາະ ໃນການມອບຮັບເຮືອນນີ້ໃນມື້ອື່ນ ເພິ່ນວ່າເນາະ ອັນນີ້ກໍເຫັນດີ ແມ່ນບໍ່? ຂ້ອຍເວົ້າມານີ້ຖືກໝົດບໍ່? ຖືກ ຖືກເນາະ. ຄັນບໍ່ຖືກກໍເວົ້າໄດ໋. ຈັກໜ້ອຍວ່າ ຈັກໜ້ອຍຊິວ່າຂ້ອຍເວົ້າຜູ້ດຽວນີ້ບໍ່ໄດ້ເດ້ເນາະ. ບໍ່ນະ. ຖືກເນາະ. ຖືກ. ອັນນັ້ນຄືຈຸດປະສົງ ແນວນັ້ນແຫຼະ ເຮົາຄິດ ຄິດແນວນັ້ນເນາະ. ໂດຍ. ເຮັດມື້ອື່ນນີ້ເລີຍ. ມື້ອື່ນເລີຍ. ສະແດງວ່າບໍ່ຕຸກມານີ້ຕ້ອງໄດ້ກັບເມືອອີກ ແຕ່ກ່ອນຊິກັບເມືອນີ້ຕ້ອງໄດ້ໄປຕາໂອ້ຍກ່ອນ ເພາະວ່າຊິໄດ້ໄປຊື້ຖ້ວຍ ບ່ວງ ຈານ ຊາມເນາະ ຢ່າຟ້າວໂຕນັ້ນ ແລ້ວກະເຄື່ອງຂອງຕ່າງໆເນາະ ຊິເປັນໂຊຟາ ໂຊຟາໃຫ້ຫຼານສາວເຈົ້ານີ້ສາມອັນ ແຕ່ຊິເອົາເຂົ້າຫ້ອງນີ້ສອງ ປະຢູ່ນອກໜຶ່ງເນາະ. ເອົາງ່າຍໆຊະ ເປັນເຄື່ອງເຮືອນ ໂຕໃດທີ່ມັນຈຳເປັນ. ມື້ນີ້ບ່າວຕຸກ ແລ້ວກະຊ່າງອຸ້ມ ແລ້ວກະສາມສາວ ຫຼານສາວເຈົ້ານີ້ຊິໄດ້ໄປຕາໂອ້ຍໄດ໋ນີ້ ຈັກໜ້ອຍນີ້ ເດີນທາງໄປຕາໂອ້ຍ ໄປຊື້ເຄື່ອງຂອງເນາະ. ຖືວ່າຫຼວງຕາເພິ່ນນີ້ມອບຄວາມສຸກໃຫ້ ໂດຍທີ່ວ່າບໍ່ມີສິ່ງໃດທີ່ວ່າມັນຂັດຂ້ອງ ຫຼືວ່າຂ້ອງຄາເນາະ ຖືວ່າລື່ນປືດເລີຍເພິ່ນໃຫ້ນີ້ເນາະ. ນັບແຕ່ເຮືອນກໍເປັນຫຼັງເນາະ ລະບົບໄຟເພິ່ນກໍເດີນໃຫ້ລຽບຮ້ອຍເນາະ ແລ້ວກໍເຄື່ອງຄົວນີ້ເພິ່ນກໍຈັດໃຫ້ ນັບເປັນບ່ອນຢູ່ບ່ອນນອນພ້ອມເນາະ. ຖືວ່າ ເຫັນດີແລ້ວ ໂຊກດີທີ່ສຸດ ໂຊກດີ ບຸນລົ້ນທັບ ບຸນໃຫຍ່ລົ້ນທັບ ຫາຍາກເດ້ ຊິມີ ຫາຍາກ ຜູ້ໃຫຍ່ໃຈບຸນ ໂດຍສະເພາະແມ່ນຫຼວງຕາ ເພິ່ນຢູ່ແຕ່ປູ້ອາເມລິກາເນາະ ເພິ່ນໄດ້ມີນ້ຳໃຈໃສສັດທາເນາະ ເມດຕາລູກຫຼານເຂົາເຈົ້າ ຈົນໄດ້ເຮືອນຫຼັງບັກໃຫຍ່ສ່ຳນີ້ເນາະ. ຂະໜາດຂ້ອຍຜູ້ເວົ້າຢູ່ນີ້ກໍຍັງອາໄສ ຍັງຢູ່ເຮືອນປ້າຢູ່ເດ້ນີ້ ຍັງບໍ່ໄດ້ມີເຮືອນຢູ່ເດ້ເນາະ. ແມ່ນ. ແຕ່ວ່າອັນນີ້ຕັ້ງໃຈເຮັດໃຫ້ແທ້ໆເລີຍ. ເອົ້າ ບໍ່ມີຫຍັງໄດ໋ ບັດນີ້ເນາະ ທາງເຮົາກໍຊິໄດ້ເດີນທາງໄປ ໂອ້ຍ ຊິເດີນທາງໄປເມືອງຕາໂອ້ຍເນາະ ເພື່ອຈະໄປຊື້ອຸປະກອນໃນການກະກຽມງານພາຍໃນມື້ອື່ນໃຫ້ມັນສຳເລັດເນາະ ພໍ່ເຖົ້າເນາະ. ໂດຍໆ. ເອົາ ໂອເຄ ພໍ່ເຖົ້າ ເອົາ ຂອບມຸກຂອບໃຈຫຼາຍໆ ຂອບໃຈຫຼາຍໆ ແລ້ວເຮົາຊິໄດ້ເດີນທາງຕໍ່. ເອົ້າ ຈັ່ງໃດຝາກທ່ານຜູ້ຊົມໄປຕິດຕາມເຮົາເນາະ ໃນ EP ຕໍ່ໄປ ເພາະວ່າ EP ຕໍ່ໄປນີ້ເຮົາຊິເອົາສາມສາວນີ້ ແລ້ວກໍບ່າວອຸ້ມເນາະ ໄປຫາເລາະຊື້ເຄື່ອງຊື້ຂອງ ເພື່ອຈະມາຈັດງານ ຫຼືວ່າເຂົ້າພາຍໃນງານນີ້ເນາະ. ເອົາ ພົບກັນໃໝ່ຄລິບໜ້າ ສຳລັບຄລິບນີ້ ບ່າວຕຸກຂໍກ່າວຄຳວ່າ ສະບາຍດີ. ອ້າຍຫອບຄວາມຊ້ຳມາແສລະນອງ ຫຼາຍປີໝົນໝອງ ຈາກສາວໄທເສົ້າໃຈລຳພັນ ຖານະເປັນເຫດເຮັດໃຫ້ເຮົາຕ້ອງພລາກຈາກກັນ ດ້ວຍພໍ່ແມ່ເຈົ້ານັ້ນ ບອກບໍ່ເອົາລູກເຂີຍຄົນຈົນ ມາພໍ້ຜູ້ສາວຊົນເຜົ່າຕາໂອ້ຍ ເຈົ້າເອີ້ນຈະໂດຍ ງ່ອຍເດີ ຊື່ນໃຈເຫຼືອລົ້ນ ເທີຊື່ທິດາ ສາວຊົນເຜົ່າຕາໂອ້ຍໜ້າມົນ ຮອຍຍິ້ມຈິ້ມໃຈອ້າຍລົ້ນ ເໝືອນມີມົນມັດຈົນລະເມີ ສາວເຊລະນອງ ບ່າວໄທສອງໃຈພັນຜູກ ຄວາມເຈັບກລາຍເປັນຄວາມສຸກ ຮັກກັນແຕ່ວັນແລກເຈີ ສາວເຜົ່າຕາໂອ້ຍ ຊື່ທິດາ ອ້າຍຮັກເຈົ້າເດີ ຂອບໃຈຫຼາຍເດີ ຄົນດີທີ່ຮັບຮັກອ້າຍ ຂໍຝາກຊີວິດໄວ້ເຊລະນອງ ທຸກຄວາມໝົນໝອງ ຝາກເທີຊ່ວຍເປັນຢາໃຈ ຂອບຄຸນຄວາມເຈັບ ທີ່ນຳພາມາພົບຊ້ຳໄວ້ ຈາກນີ້ທັງຊີວິດອ້າຍ ມອບໃຫ້ເຈົ້າສາວງາມຕາໂອ້ຍ. ວເຊລະນອງ ບ່າວໄທສອງໃຈພັນທຸກ ຄວາມເຈັບກາຍເປັນຄວາມສຸກ ຮັກກັນແຕ່ວັນແລກເຈີ ສາວເຜົ່າຕາໂອ້ຍ ຊື່ທິດາ ອ້າຍຮັກເຈົ້າເດີ ຂອບໃຈຫຼາຍເດີ ຄົນດີທີ່ຮັບຮັກອ້າຍ ຂໍຝາກຊີວິດໄວ້ເຊລະນອງ ທຸກຄວາມໝົ່ນໝອງ ຝາກເທີຊ່ວຍເປັນຢາໃຈ ຂອບຄຸນຄວາມເຈັບ ທີ່ນຳພາມາພົບຊ້ຳໄວ້ ຈາກນີ້ທັງຊີວິດອ້າຍ ມອບໃຫ້ເຈົ້າສາວງາມ.